ເຮັດແບບໃດເຮົາຈຶ່ງໄດ້ເງິນຈາກການເຮັດຄລິບ ຈາກການເຮັດວິດີໂອຫັ້ນນະ. ຫຼາຍຄົນຖາມເຂົ້າມາເນາະ ແລະຂ້ອຍກໍບໍ່ຄ່ອຍມີເວລາຕອບເນາະທຸກຄົນ. ດຽວມື້ນີ້ຊິມາຕອບໃຫ້ຟັງເນາະ. ຂັ້ນຕອນທີໜຶ່ງກໍທຸກຄົນຕ້ອງໄປສ້າງເພຈເນາະ, ສ້າງເພຈແລ້ວກໍເຮັດໃຫ້ມັນຜ່ານກົດຕ່າງໆ ແລ້ວມັນກໍໄດ້ແລ້ວເນາະ. ແຕ່ຫຼາຍໆຄົນກໍຍັງບໍ່ຮູ້ວ່າເຮົາຊິເຮັດແນວໃດເຮົາຈຶ່ງຮູ້ວ່າເຮົາຜ່ານ ຫຼືວ່າເຮົາບໍ່ຜ່ານ. ດຽວມື້ນີ້ຊິມາເບິ່ງນຳກັນ ທີ່ເບິ່ງວ່າເພຈເຮົາມັນຊິສາມາດຫາເງິນໄດ້ບໍ່, ກໍຈະເຂົ້າມາເບິ່ງທີ່ແດຊບອດມືອາຊີບໂຕນີ້ເນາະທຸກຄົນ. ແລ້ວກໍຊິມາເບິ່ງຢູ່ສ້າງລາຍໄດ້ບ່ອນນີ້ເນາະ, ເຫັນບໍ່? ວິທີທີ່ທຸກຄົນຈະຮູ້ວ່າທຸກຄົນຈະສາມາດສ້າງລາຍໄດ້ບໍ່ ກໍຄືຈະຢູ່ບ່ອນນີ້ເນາະ. ນີ້ ຖ້າທຸກຄົນເຮັດຜ່ານແລ້ວມັນຈະເດ້ງເຂົ້າມາໜ້ານີ້ ເຄື່ອງມືຂອງຄຸນເນາະ, ມັນຈະເດ້ງຂຶ້ນມາບ່ອນນີ້. ອັນນີ້ຂ້ອຍເຮັດດາວຜ່ານແລ້ວເນາະ, ເພາະວ່າຂ້ອຍມີຜູ້ຕິດຕາມເຖິງ 80,000 ຄົນເນາະ ແລະຂ້ອຍກໍໄດ້ໂປຣແກຣມສະມາຊິກມາແລ້ວ. ແຕ່ສິ່ງທີ່ສຳຄັນໃນການສ້າງເພຈນັ້ນກໍຄືໂປຣແກຣມທັງສາມຢ່າງນີ້ ເຫັນບໍ່? ມັນຈະມີໂຄສະນາໃນຣຽວ ແລ້ວກໍໂບນັດ ແລ້ວກໍໂຄສະນາໃນສະຕຣີມເນາະທຸກຄົນ. ທຸກຄົນຊິເຮັດວິທີໃດກໍໄດ້ ກໍຄືໃຫ້ມັນຜ່ານທັງສາມໂຕນີ້ເນາະ, ກໍຄືມັນຈະເປັນໂຕຫຼັກທີ່ສາມາດສ້າງເງິນໃຫ້ທຸກຄົນໄດ້. ຫຼາຍໆຄົນກໍສົງໄສວ່າເຮັດດົນບໍ່ມັນຈຶ່ງຜ່ານພວກນີ້ຫັ້ນນະ. ອັນນີ້ມັນຂຶ້ນກັບລະບົບມັນເນາະທຸກຄົນ, ເຮົາຈະບໍ່ສາມາດລະບຸໄດ້ວ່າເຮົາເຮັດເດືອນໜຶ່ງຜ່ານ 2 ເດືອນຜ່ານ ຫຼືວ່າເປັນປີມັນຈຶ່ງຈະຜ່ານຫັ້ນນະ. ອັນນີ້ມັນຂຶ້ນກັບລະບົບມັນເນາະ, ຖ້າຜ່ານໄວມັນກໍຂຶ້ນກັບລະບົບມັນໄວ ແລະອີກຢ່າງມັນກໍຂຶ້ນກັບວິດີໂອ ເຮົາເຮັດວິດີໂອມັນລົງເນາະ. ໂຕນີ້ຈະຜ່ານໄປແລ້ວສຳລັບການສ້າງເພຈ ແລ້ວກໍເຮັດໃຫ້ຜ່ານເນາະ. ບັດນີ້ຊິມາເວົ້າເລື່ອງການສ້າງລາຍໄດ້ຢູ່ປະເທດລາວເຮົາເນາະ, ກໍຄືຢູ່ລາວເຮົານະ ມັນຈະບໍ່ສາມາດສ້າງລາຍໄດ້ຈາກເພຈໄດ້ເນາະ, ກໍຄືມັນຈະສາມາດສ້າງໄດ້ຕັ້ງແຕ່ດາວເທົ່ານັ້ນແຫຼະເນາະ. ດາວກໍຄືຕ້ອງມີຄົນສົ່ງໃຫ້ເຮົາຫັ້ນນະ ເຮົາຈຶ່ງຈະສາມາດສ້າງເງິນ. ແລະຄຳຖາມຕໍ່ມາທີ່ຫຼາຍຄົນສົງໄສກໍຄື ເຮັດແນວໃດເຮົາຈຶ່ງຈະສາມາດຫາເງິນໄດ້ໃນເມື່ອປະເທດເຮົາມັນບໍ່ມີສິດແລ້ວ? ສິ່ງທີ່ຂ້ອຍຢາກແນະນຳກໍຄືເຮັດທຸກຢ່າງໃຫ້ເພຈເຮົານະເປັນປະເທດທີ່ມີສິດເນາະ. ກໍຄືເວົ້າງ່າຍໆ ເຮັດທຸກຢ່າງໃຫ້ເພຈຂອງເຮົານີ້ເປັນເພຈຂອງປະເທດໄທ, ທຸກຄົນເຂົ້າໃຈບໍ່? ກໍຄືປະກອບເອກະສານທຸກຢ່າງໃຫ້ມັນເປັນຂອງຄົນໄທເບິດເນາະ, ເຮົາຈຶ່ງຈະສາມາດສ້າງເງິນໄດ້. ກໍຄືເຮົາຕ້ອງຕັ້ງເຟສບຸກເນາະ, ເອົາເບີໄທມາຕັ້ງ ແລ້ວກໍເພຈ ເອົາເບີໄທມາຕັ້ງຫັ້ນນະເນາະ, ມັນຈຶ່ງຈະບໍ່ມີບັນຫາ ແລ້ວກະມັນຈຶ່ງຈະສາມາດສ້າງລາຍໄດ້ໄດ້ໃນບ່ອນນີ້. ຫຼາຍໆຄົນສົງໄສວ່າເຮົາຢູ່ລາວແບບນີ້ ເຮົາຊິເອົາເບີໄທ ແລ້ວກະໃຫ້ໃຜເປັນຄົນເຮັດໃຫ້ເຮົາ? ອັນນີ້ມັນແລ້ວແຕ່ຄວາມສາມາດຂອງທຸກຄົນເດີວ່າເຮົາຊິຫາມາຈາກໃສຫັ້ນນະ. ຕົວຕໍ່ມາທີ່ທຸກຄົນສົງໄສກໍຄື ຖ້າເຮົາໄປຕັ້ງຢູ່ໄທແລ້ວ ເຮົາເອົາມາຫຼິ້ນຢູ່ລາວ ມັນຊິມີບັນຫາບໍ່? ກໍຄືຖ້າທຸກຄົນເຮັດຢູ່ໄທເນາະ, ທຸກຄົນປະກອບເອກະສານທຸກຢ່າງເປັນຂອງຄົນໄທແລ້ວ, ຖ້າທຸກຄົນເຮັດໂປຣແກຣມຕ່າງໆໃຫ້ມັນຜ່ານ, ຖ້າມາໃຊ້ຢູ່ບ້ານເຮົາມັນກໍບໍ່ເປັນຫຍັງເນາະ, ເພາະວ່າທຸກຄົນເຮັດໃຫ້ມັນຖືກຕ້ອງ. ຖ້າທຸກຄົນເຮັດຖືກຕ້ອງ ແລ້ວກະຂໍ້ມູນມັນຄົບເບິດທຸກຢ່າງເນາະ, ເຮັດຄລິບໃຫ້ຜ່ານ ເອົາມາໃຊ້ຢູ່ບ້ານເຮົາ ມັນກໍຈະບໍ່ມີບັນຫາຫຍັງເນາະທຸກຄົນ, ມັນສາມາດໃຊ້ໄດ້ເນາະ. ຄົນລາວເຮົາທີ່ເຮັດຄລິບຢູ່ບ້ານເຮົານະ ທຸກຄົນປະກອບປະເທດເຂົ້າໄປແລ້ວ ມັນຈະບໍ່ສາມາດແກ້ໄຂໄດ້ເລີຍເນາະທຸກຄົນເນາະ. ເດີ ທຸກຄົນສ້າງເພຈສາມາດໃຊ້ບັນຊີລາວໄດ້ບໍ່? ກໍຄືສາມາດໃຊ້ໄດ້ເນາະ, ແຕ່ຖ້າໃຊ້ປະກອບເປັນຂອງຄົນລາວ ກໍຄືມັນຈະບໍ່ສາມາດຫາເງິນໄດ້ເນາະທຸກຄົນເນາະ, ກໍຄືເພາະວ່າຢູ່ປະເທດລາວມັນບໍ່ສາມາດຫາເງິນໄດ້ຈາກເພຈຫັ້ນນະ. ອັນນີ້ກໍຊິມີ ຂໍ້ມູນມັນກໍຊິມີປະມານນັ້ນເນາະທຸກຄົນເນາະ. ໃຜທີ່ກຳລັງເລີ່ມສ້າງຕົວຕົນຢູ່ຕອນນີ້ກໍສູ້ໆເດີທຸກຄົນເດີ. ສຳລັບໃຜທີ່ຍັງບໍ່ເຂົ້າໃຈຕົວໃດກໍຖາມໄດ້ເນາະ, ຖ້າມີເວລາດຽວຈະມາຕອບໃຫ້ຟັງອີກເທື່ອໜຶ່ງເນາະ.